ບອກຄັກແນ່ເດີ ມື້ອື່ນຂ້ອຍຊິໂທເອົາບ່າວດອມເຂົາທ່ຽວມາຄົວໄກ່ນີ້. ຈັກໂຕ ຖາມຈັກໂຕ ເຈົ້າຊິກິນຈັກໂຕ? ໂອ້ ຂ້ອຍກິນຫຼາຍແລ້ວເນາະ. ຢ່າເວົ້າຫຍອກກັນນາ ຊັ້ນເວົ້າເຊື່ອໆ ຄັນເວົ້າອີ່ຫຼີກໍດີໄປ. ເອົາ ກໍເວົ້າແທ້ເນາະ ໂອ້ຍ ເວົ້າຫຍອກແຕ່ເວົ້າແທ້ ຄວນແຫຼະ. ກາບທັກທາຍສະບາຍດີ FC ໝົດສູ່ໝ່ອງສູ່ບ່ອນເດີ. ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກະຕູພາຍ ຫຼັງຈາກກັບມາຈາກອັດຕະປື ກໍຟ້າວໄປຫາສ່ຽວພີ່ນ້ອງ ຄືວ່າຕູກ້ອນພີ່ນ້ອງ ສ່ຽວຮັກສ່ຽວແພງພີ່ນ້ອງ. ໂອ້ ພີ່ນ້ອງ ໄປເບິ່ງໄປຊົມນຳກັນ ມື້ນີ້ສ່ຽວສອງສ່ຽວເຂົາຊິວ່າກັນຈັ່ງໃດພີ່ນ້ອງ. ເຮົາຕ້ອງໄປເບິ່ງໄປຊົມນຳກັນພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວ ກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວນ້ອມພາມ່ວນຄືເກົ່າຄືເດີມພີ່ນ້ອງ ເພື່ອບໍ່ພາດໃນການຖ່າຍຄລິບໃຫ້ພີ່ໆນ້ອງທຸກຄົນທີ່ໄດ້ເບິ່ງໄດ້ຊົມນຳກັນພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ຕອນນີ້ກະສ່ຽວສອງສ່ຽວກະກຳລັງໂທໃສ່ຜູ້ສາວພີ່ນ້ອງ ບໍ່ຮູ້ວ່າໜ້າຈະເປັນຜູ້ໃດພີ່ນ້ອງ. ຄຸຍກັນ ໂອ້ຍ ສຸດຍອດ ສອງຄົນນີ້ບໍ່ໄດ້ຄຸຍເລື່ອງອື່ນພີ່ນ້ອງ ຄຸຍແຕ່ເລື່ອງຜູ້ແສຜູ້ສາວພີ່ນ້ອງ. ສຸດຍອດພີ່ນ້ອງ. ໄປ ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຟັງນຳກັນວ່າ ຄູ່ນີ້ເຂົາຊິຄຸຍວ່າກັນຈັ່ງໃດພີ່ນ້ອງ. ໄປເລີຍ. ກວ່າລ້ານນີ້ ຢາກໃຫ້ຄົນທັງໂລກຮູ້ບໍ່ພໍ່ໃຫຍ່? ຮະ? ຢາກໃຫ້ວ່າຄົນທັງໂລກນີ້ຮູ້ວ່າພໍ່ໃຫຍ່ໄດ້ເມຍບໍ່? ເອີ. ໂອ້ ໃຫ້ເຂົາຮັບຮູ້ວ່າ ໂອ້ ຕູ ພໍ່ໃຫຍ່ໄດ້ເມຍເລີຍເນາະ. ໄດ້ເຂົາວ່າ ໄດ້ອີ່ຫຼີເລີຍຕິ ເອົາແລ້ວເຂົາວ່າ. ເຈົ້າກໍໃຫ້ເວົ້ານຳຂ້ອຍເດ້ ຂ້ອຍເອົາແລ້ວ ເອົາຕູກ້ອນແລ້ວ. ເຈົ້າເວົ້າແນວນີ້ອີກໄດ໋. ເຈົ້າບໍ່ຢ້ານບໍ່ ແບບໄປຖ່າຍຄລິບແລ້ວ ແລ້ວຂ້ອຍມາ ບໍ່ເວົ້າອອກໃນຄລິບວ່າເອົາແລ້ວ ບາດນີ້ຖ່າຍຄລິບແລ້ວຂ້ອຍວ່າ ເຈົ້າຊິບໍ່ຮອນນຳຂ້ອຍບໍ່? ບໍ່ ຕອນເຈົ້າມາກໍບໍ່ໄດ້ນັ້ນ ເຈົ້າເມືອແລ້ວ ຂ້ອຍຊິຂາດຄຸນນຳເຈົ້າແຫຼະ. ຢ້ານເຈົ້າຮອນນຳຫຼັງຂ້ອຍຫັ້ນໄດ໋. ຮອນຂ້ອຍກໍໄປແລ້ວ ໄກບໍ່ໄກ ຢູ່ວັດສີບຸນເຮືອງ. ເຈົ້າຊິໄປລີ້ຢູ່ໃສ ຢູ່ຂຸມ ຢູ່ຮູ ຂ້ອຍກໍຊິຂຸດເອົາ. ຂ້ອຍບໍ່ ເຈົ້າບໍ່ເຫັນຂ້ອຍດອກ. ໂອ້ຍ ຄະແນນບໍ່ເຫັນຂ້ອຍກໍຢ່າ ຄະແນນວ່າເຫັນນັ້ນເຈົ້າໂລດແລ້ວ. ຢູ່ຮູກໍຕາມ ຢູ່ໃສກໍຢ່າ ຂ້ອຍຊິໄປກອດຢູ່ກາງບ້ານ ເຂົາຊິເວົ້າວ່າ ເອົ້າ ກອດເຮັດຫຍັງ ເອົາເມຍຂ້ອຍ. ຂ້ອຍຈະກອດກໍກອດແລ້ວ ຖ້າວ່າເຈົ້າບໍ່ເຊື່ອກໍເບິ່ງໃນຄລິບຫັ້ນ. ເຂົາວ່ານຳແກ່ນຳຄລິບເຊີຍໆ ເຂົາວ່າແລ້ວເລີຍ. ເຈົ້າຊິເວົ້າຫຼິ້ນນະ ຊັ້ນເຈົ້າຊິເວົ້າຫຼິ້ນນະ. ເວົ້າເມື່ອຍແລ້ວເດີ ເມື່ອຍເວົ້າແລ້ວບໍ່? ເມື່ອຍເວົ້າແລ້ວ. ບໍ່ແມ່ນຊິຖຽງເອົາເຈົ້າໄດ້ເດນີ້ ຄັນເຈົ້າວ່າຕົກລົງແລ້ວກໍວ່າຕົກລົງແມ້. ຕົກລົງແລ້ວເດ້ນີ້ ກໍເວົ້າຢູ່ວ່າຊິໄປ ເວົ້າຕົກລົງວ່າ ເອີ ເຂົາຊິມາເອງ. ຂ້ອຍ ໄປຈອດຕີນລົດກ່ອນ ໄປຈອດຕີນລົດ ລົດຮົ່ວ ມື້ອື່ນຈັ່ງໄປ ນັດກັນໃໝ່. ຕີນລົດເຈົ້າຮົ່ວຊັ້ນບໍ່? ເອີ ບໍ່ມີເງິນຈອດຕີນລົດນີ້ ໂອ້ຍ. ເອີ ແລ້ວວ່າຈັ່ງໃດ? ບໍ່ມີເງິນຈອດຕີນລົດ ວ່າຊິໄປ. ອັນລົດເຈົ້ານັ້ນ ຕີນລົດເຈົ້າຮົ່ວຊັ້ນບໍ່? ແມ່ນ. ເອີ ໃຜຊິຂັບໃຫ້ເຈົ້ານັ້ນ? ອ້າວ ລູກຂ້ອຍດອກ ຜູ້ດອກຜູ້ຂັບນະ ອັນນັ້ນຕີນລົດຮົ່ວ. ໂທ້ ຟັງເວົ້ານີ້ ຂ້ອຍຈ້າງເຈົ້າມາກິນໝາກຫວດລ້ານໜຶ່ງ ເອົາທັງລູກ ມາກິນໝາກຫວດແລ້ວ ແລ້ວກໍເມືອແມ່ນບໍ່? ຂ້ອຍໃຫ້ເຈົ້ານອນຄືນໜຶ່ງນຳຂ້ອຍຜູ້ໃດ ນອນໃນເຮືອນຂ້ອຍດອກ ຂ້ອຍບໍ່ເຮັດຫຍັງກັບເຈົ້າດອກ. ນອນເປັນໝູ່ວະ? ນອນເປັນໝູ່ຂ້ອຍ ໄດ້ບໍ່? ນີ້ລູກຂ້ອຍໄປສົ່ງ. ໂອ້ຍ ມື້ອື່ນຊິໄດ້ໜຶ້ງເຂົ້າຈັກສອງຫວດພຸ້ນແຫຼະ. ໃຜຈະກິນກະດາກະດອໄດ້ສອງຫວດ? ອັນທ່ຽວ ຂ້າໄກ່ ມາຄົວໄກ່ເດີ. ໄດ້ ບໍ່ຍາກກັບໂຕພາຍ ເຮົາຈະໄດ້ມາອີກນັ້ນໂຕ. ອັນກິນຕົ້ມຫຼືກິນອັນແນວໃດ ທ່ານເວົ້າບອກມາ ຊິບອກທ່ຽວນີ້. ເອົາຜັກມາຕົ້ມຊົວເດີ. ເທິງຕົ້ມເທິງລາບ. ເອີ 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 ກິນຫຼາຍຕາຍແທ້. ຫັ້ນ ໄດ້ຍິນບໍ່ ຕູ້ພາຍວ່າກິນຫຼາຍຕາຍແທ້ລາວ. ໂອ້ຍ ຈະເບິ່ງບໍ່ ທ້ອງກໍໃຫຍ່. ກິນຊົມທ້ອງແທ້ບໍ່ເຮີ້ຍ? ບໍ່ຊັ້ນມັນເຈົ້າມານແລ້ວບໍ່ຊັ້ນ. ເອົາແລ້ວ ເວົ້າໄປແລ້ວນະ. ມານແລ້ວ ໄດ້ 2-3 ເດືອນແລ້ວ. ບໍ່ ຂ້ອຍຫາກບໍ່ເຊື່ອດອກ ຄັນວ່າຂ້ອຍບໍ່ໄດ້ງົມເບິ່ງ. ຄັນງົມເບິ່ງເຫັນເດັກນ້ອຍ ໄປບໍ່ໄດ້ ເຈົ້າກໍຈັບມືຈັບເບິ່ງແຂ້ງຢູ່ ມັນກໍບາຍແຫຼະ. ບໍ່ ບາຍແລ້ວ ບໍ່ໄດ້ບາຍທ້ອງ. ຄັນບາຍທ້ອງເຫັນມັນຕິງດຶກດັກດຶກດັກ ເອີ ແມ່ນອີ່ຫຼີ. ບາຍແຂ້ງບາຍຂາຂ້ອຍບາຍຢູ່ ບາຍມືບາຍຕີນເຈົ້າບາຍຢູ່ ຫາກແຕ່ບໍ່ໄດ້ບາຍທ້ອງ. ກໍໄດ້ງົມ ຄັນໄດ້ງົມເບິ່ງທ້ອງແລ້ວ ຂ້ອຍເຊື່ອເຈົ້າອີ່ຫຼີ. ຂ້ອຍຮູ້ວ່າທ້ອງບໍ່ທ້ອງບໍ່. ກະຢ່າດອກ ເຈົ້າມາບັດນີ້ຂ້ອຍຊິງົມເບິ່ງ. ຄັນມານຂ້ອຍກໍຈັກດອກຄົນມານ. ງົມຖືກຢູ່ບໍ່ລະວະ? ເຂົາວ່າກິນລາບພານກັບອັນຢູ່ນຳອັນແມ່ມານອ່ອນນີ້ ເຈົ້າຊິເອົາໂຕໃດເຂົາວ່າ. ເຂົາຖາມຂ້ອຍໄດ໋ ໄປກິນລາບພານນີ້ ກັບນອນນຳແມ່ມານອ່ອນນີ້ ເຂົາວ່າ. ໂອ້ ຂ້ອຍວ່າບໍ່ກິນໄດ້ລາບພານ ຂ້ອຍຊິໄປນອນນຳແມ່ມານອ່ອນ ຂ້ອຍວ່າ. ເຮັດແນວນັ້ນມາ. ໂອ້ ມັກປານນັ້ນເລີຍ ອົມນອນ ຂ້ອຍວ່າໂຕນັ້ນ. ໝໍລາບພານນີ້ສະຫຼະຊະກ່ອນ ໄປນອນຊະກ່ອນ ຂ້ອຍຊິໄປຊື້ກິນໃໝ່ວ່າ. ບໍ່ໄດ້ກິນແລ້ວ. ເວົ້າຄັກແນ່ເດີ ມື້ອື່ນຂ້ອຍຊິໂທເອົາບ່າວໜອມເຂົາສ່ຽວມາຄົວໄກ່ນີ້. ຈັກໂຕ? ຈັກໂຕ? ຖາມຈັກໂຕ? ເຈົ້າຊິກິນຈັກໂຕ? ໂອ້ ຂ້ອຍກິນຫຼາຍແລ້ວເນາະ. ຢ່າເວົ້າຫຍອກກັນນາ ສັນເວົ້າເຊື່ອໆ ຄັນເວົ້າອີ່ຫຼີກໍດີໄປ. ເອົາ ກໍເວົ້າແທ້ເນາະ. ໂອ້ຍ ເວົ້າຫຍອກແຕ່ກໍແທ້ ຄວນແຫຼະ. ນາງຫຍັງກໍນາງນາກ ສາຍຂາວ ເຂົາໂທ ອັນເຂົາສົ່ງຂໍ້ຄວາມ ຢ່ານະ ນາງນາດ ບໍ່ໄດ້ນາງຄາດເດ້. ບໍ່ແມ່ນດອກ ເຂົາບໍ່ແມ່ນຄາດແລະນາດ. ຢ່າມັນໄປຫຍັງ ຟັງລາວບໍ່? ເປັນສາວນົກບໍ່ມານຳ? ສາວນົກກໍແລ້ວມານຳ. ຊິມາອີ່ຫຼີມື້ອື່ນບໍ່? ຄັນຊິມາມື້ອື່ນກໍໂທບອກຂ້ອຍກ່ອນ. ໃຫ້ຕູ້ພາຍມານຳ ມາຫຼິ້ນນຳອີກໄດ໋ ຄັນຊຸມເຈົ້າມາ. ຂ້ອຍຊິຢູ່ທ່າ ຄັນວ່າບໍ່ໄດ້ມາແລ້ວກໍ ວ່າເປັນງານເປັນການເນາະ ພໍ່ໃຫຍ່. ຂ້ອຍກໍໄປ ຄັນວ່າເຈົ້າຊິມານັ້ນ ມີວຽກຂ້ອຍກໍບໍ່ໄປ. ຖ້າຫຼິ້ນນຳເນາະ ຊິລໍຖ້າເຈົ້າຊະກ່ອນ. ໃຫ້ໃກ້ສົງການແລ້ວເນາະ ພໍ່ໃຫຍ່ ຍັງບໍ່ໄດ້ໄປຫາກັນ. ເຈົ້າມີວຽກເຈົ້າກໍໄປ ຄັນວ່າແບບນັ້ນ ມີວຽກຈຳເປັນແລ້ວກໍໄປຊະກ່ອນ. ໂຢ ວ່າໝູ່ຊິມາຫາໂຕ ກໍມັນຍັງຊິໄປປະ ກໍບໍ່ຫັນໄປທັງມວນແລ້ວ. ຄັນວ່າຊິມາແລ້ວກໍບອກຂ້ອຍ ຂ້ອຍກໍຊິບໍ່ໄປ. ຈະໄດ້ໜຶ້ງເຂົ້າໜຶ້ງນ້ຳຖ້າບໍ່ ພໍ່ໃຫຍ່? ໂຢ ເວັ້ນຈາກແຕ່ວຽກຈຳເປັນກໍໄປຄືກັນນັ້ນແຫຼະ. ຄັນວ່າວຽກບໍ່ຈຳເປັນນີ້ກໍຊິລໍຖ້າເຈົ້າຊະກ່ອນ. ຂ້ອຍກໍບໍ່ໄດ້ໄປ ກໍບອກວ່າຊັ້ນ. ຈັ່ງວ່າແຫຼະ ໃຫ້ເຈົ້າໂທມາຊະກ່ອນ ຄັນເຈົ້າຊິມານັ້ນ. ຖ້າວ່າມີວຽກກໍຂ້ອຍຊິ ຮະ? ໄປແຕ່ເຊົ້າມັນແດດເດີ. ໂອ້ ຫຼັງຄາ ຂ້ອຍໄປສັ່ງຫຍ້າເຂົາແລ້ວ ເຂົາຍັງໄພໃຫ້ຍັງບໍ່ພໍ. ຂ້ອຍຢາກໄດ້ 30. ໂອ້ ຮອດບໍ່ 30 ນະ? ເອົ້າ ກໍຄືເວົ້າແຫຼະເນາະ ມັນກໍພາຍ ເວົ້າພາຍໜຶ່ງ 15 ມາບັດເຮົາຕັດໄດ້ ບັດນີ້ມັນສັ້ນຂຶ້ນ ສັ້ນຂຶ້ນໄດ໋ ຕັດຈັບຂຶ້ນໄດ໋. ບໍ່ເປັນຫຍັງ ໂຊກດີ. ຄິດຮອດເດີ ບອກເດີ ພໍ່ໃຫຍ່. ຄິດຮອດເດີ ເດີ ຢ່າລືມຄວາມຄິດຮອດເດີ. ຈະບອກວ່າຮັກນະ ຈຸບໆ ຈຸບໆ ເວົ້າຫຍັງກໍ ເວົ້າດົນຂະໜາດເນາະ. ວ່າໄປທາງ